ແປງຕະຫຼອດພີ່ນ້ອງເອີຍ. ຊ່ວງມັນນີ້ກໍປ່ຽນອັນນີ້ ວາວ 4 ລ້ານເລີຍເຫລອ? ປາດ 4 ລ້ານ 5 ແສນ. ຖ້າຄະແນນແມ່ນເອົາອັນນັ້ນກະຊິໄລ່ໃຫ້ອັນ ເອົາຕົວນີ້ ຕົວນີ້ໃຫຍ່. ນີ້ກໍໃຫຍ່ ນີ້ແສນສິບເນາະ. ບໍ່ຕຽງກະຕຸ້ມເດີພີ່ນ້ອງເອີຍ ຊະກ່ອນນີ້ ພໍດີງາມ ມີຫຼາຍສີ. ເອົາ ພີ່ນ້ອງເອີຍເນາະ ສຸດທ້າຍແລ້ວກໍໄດ້ປ່ຽນ ຈັກອີ່ຫຍັງບຸ ເພິ່ນເອີ້ນຫຍັງອ້າຍ? ທີວີວາວ ເອີ້ນວາວກໍໄດ້ອະ ເວົ້າສັ້ນໆ ພີ່ນ້ອງເອີຍເນາະ. ວາວໂຕອັນ ໂຕຈ່າຍນ້ຳມັນບໍ່? ແມ່ນ. ໂອ້ ຊ່າງເພິ່ນສັນນິຖານວ່າຈະປະມານນີ້ ລອງເບິ່ງພີ່ນ້ອງເນາະ. ຈົນຄ່ຳພີ່ນ້ອງເອີຍ ລອງປ່ຽນລອງເບິ່ງ. ເທົ່າໃດກ່ອນນີ້? ແຕ່ຍັງວ່າເພິ່ນເຊັກ ເພິ່ນເຊັກ ມັນກໍບໍ່ໄດ້ໃຫຍ່ດອກ ແຕ່ມັນວາງຍາກ. ອັນນີ້ຕົວເກົ່າມັນເນາະ. ມັນຈ່າຍນ້ຳມັນບໍ່ສະໝ່ຳສະເໝີ ກໍເຮັດໃຫ້ບຶກຕຶກໆ ພີ່ນ້ອງເອີຍ. ນີ້ກໍມັນມີອີກອັນໜຶ່ງອີກ ທີ່ມັນບັນຫາມັນ ຢາງຮອງເກຍໃຊ່ບໍ່? ໂດຍ. ແຕ່ມັນບໍ່ມີ ຕ້ອງໄດ້ສັ່ງອີກ. ໂອ້ຍ ພີ່ນ້ອງເອີຍເນາະ ມັນກໍຊິທ່ຽວເຂົ້າແຕ່ສູນແຫຼະແນວນີ້. ໂດຍ. ຊ່າງກໍຢູ່ຜູ້ດຽວມື້ນີ້ ລູກນ້ອງລາວໄປກ່ຽວເຂົ້າເບິດ. ໂພດໂພ. ແປງຕະຫຼອດພີ່ນ້ອງເອີຍ. ຊ່ວງມື້ວານນີ້ກະປ່ຽນລູກໝາກ ມື້ນີ້ກະປ່ຽນອັນນີ້ ວາວ. ຮຽບຮ້ອຍ ເຫັນບໍ່? ໃສຄືບໍ່ເຫັນ? ຫາຍຈ້ອຍ. ຈັ່ງໃດລະ? ໂອ້ ຂ້າງເທິງພຸ້ນ. ພີ່ນ້ອງເອີຍ ມີແຕ່ແນວເນາະ. ເອົາ ຕໍ່ກັນຊ່ວງສອງ ທັກທາຍສະບາຍດີຕອນຄ່ຳໆ ພີ່ນ້ອງເອີຍເນາະ. ໄມ່ໄຫວ ໄມ່ໄຫວ ແບບນີ້ ຈົນຄ່ຳຈົນມືດຍັງບໍ່ແລ້ວຢູ່. ມາສ້ອມບໍ່ຄັນນີ້? ຮະ? ມາສ້ອມບໍ່ຄັນນີ້? ໜ້າບໍ່ຮູ້ຈັກວ່າເພິ່ນໃດຫັ້ນນະ. ໂຕນີ້ເພິ່ນໜ້າຈະໄດ້ປ່ຽນຄັນໃໝ່ ຫຼືແນວໃດບໍ່ຈັກ. ອໍ ແມ່ນລົດບໍ່ຈັນຫັ້ນບໍ່? ແມ່ນ. ອໍ. ອັນວ່ານ້ຳອອກຫັ້ນ ແຕ່ວ່າລົດບໍ່ຈັນນັ້ນ. ຊ່າງເປັນ ພີ່ນ້ອງເນາະ ກໍປະໄວ້ເລີຍ. ຄືວ່ານ້ຳມັນອອກຢູ່ໃສບຸ? ເຫັນນັ້ນເວົ້າໃຫ້ຟັງຢູ່. ໄດ້ປ່ຽນຄັນໃໝ່. ຄືວ່າເພິ່ນລົມກັນໄດ້ກໍບໍ່ຈັກ ເລີຍເພິ່ນວ່າຈອດປະໄວ້. ລົດຫາກໍອອກມາປະມານໄດ້ບໍ່ 2 ທິດ ປະມານນີ້ແຫຼະ. ບໍ່ໄດ້ອອກອາກາດຕິຄັນນີ້? ຮະ? ບໍ່ໄດ້ອອກອາກາດຕິຫວາ? ອອກເບິດແລ້ວ. ເອົ້າ ມື້ນັ້ນໄດ້ບ່າວຈັນມາ ລາວມານີ້ແລ້ວຫວາ ມື້ນັ້ນກໍ ນັ້ນແຫຼະ. ລາວອອກແລ້ວຫວາ? ຮຽບຮ້ອຍແລ້ວ. 70 ເກົ່າແລ້ວ. ເປັນຫຍັງ ລາວຮັບຜິດຊອບຢູ່. ເຮັດໄດ້ຊະເນາະ ບັນຫາມັນຕ້ອງແກ້ເດ້. ແຕ່ຟອດກໍຍັງໂດນຕະຫຼອດ ເຫັນບໍ່? ອັນນີ້ຍັງດີເດ້ ນີ້ຍັງກະມັນຊ່ຳນີ້ ແຕ່ຟອດຫັ້ນ ຊ່ວງແລກໆ 2-4 ປີກ່ອນຫັ້ນ ໄປຂີ່ໄປຢູ່ດີກໍດັບກາງຄັນເລີຍກໍມີຫັ້ນເດ້. ໜັກເດ້ຟອດ ໜັກ. ຕອນນັ້ນເພິ່ນເລີຍຕະຫຼາດຕົກຮວບ. ແຕ່ວ່າມື້ນີ້ຍອມຮັບວ່າມັນກໍບໍ່ຄ່ອຍມີດອກປະຫວັດທີ່ວ່ານັ້ນ ມີແຕ່ວ່າບັນຫາເລັກໆນ້ອຍໆໃນຕອກແຈັກຊື່ ແຕ່ວ່າຈັກພວກເຄື່ອງພວກຫຍັງມັນໂອເຄນະ. ຍອດຂາຍຢູ່ໄທ 80 ເປີເຊັນ ຊິເປັນຍີ່ຫໍ້ອີຊູຊູກັບໂຕໂຍຕ້າ. ແມ່ນ. ເຫຼືອອີກ 20 ເປີເຊັນນະແມ່ນຍີ່ຫໍ້ອື່ນ. ວ່າຢູ່ລາວເຮົາເປັນຫຍັງກະໂຕໂຍຕ້າ ໂຕໂຍຕ້າແຫຼະ. ໂຕໂຍຕ້າແຫຼະ. ແຕ່ດ້ວຍຄວາມທີ່ ມັນຫາກະເຂົ້າມາໃດນີ້ເນາະ. ເຂົ້າມາ ດ້ວຍຄວາມທີ່ບ້ານເຮົານັ້ນ ໂຕໂຍຕ້ານັ້ນ ທີ່ວ່າເພິ່ນຮິດເພິ່ນນີ້ກັນກະ ຢ່າງໜຶ່ງກະແມ່ນແຫຼະ ແບຣນຫັ້ນແຫຼະ ແລະໂຕທີສອງກະຄືຜູ້ເຖົ້າ ລາງເທື່ອສ່ວນຫຼາຍມີແຕ່ຜູ້ເຖົ້າໃຊ້ແຫຼະ ເພິ່ນແນະນຳຕໍ່ໆກັນເດ້. ດີກວ່າເດີ. ເອົາ ໂຕໃດດີ ຄັນໃດດີເຮີ້ຍ ນີ້ ເອົາ ນີ້ໆ ວີໂກ້. ຕະຫຼາດກ່ອນໝູ່. ແມ່ນ ມັນກໍເລີຍແບບວ່າ ກໍເວົ້າປາກຕໍ່ປາກຫັ້ນນະ ແຕ່ທາງອີຊູນີ້ກໍແບບເຂົ້າມາໃໝ່ ສົມມຸດບັດຍັງບໍ່ກ້າບັດນີ້ ແຕ່ວ່າຄືແຕ່ເຮົາພັດໃນກຸ່ມແຕ່ເຮົາກໍຍັງໃຊ້ອີຊູເບິດເລີຍເດ້ ເບິດເລີຍ. ຄື ຫ້າ ຫົກ ເຈັດຄັນ ເຂົາເຈົ້າກໍ ຄັນແມ່ນຢູ່ຈັນທະບູລີນີ້ ອີຊູຂາຍດີທີ່ສຸດ. ໂດຍ ແລກໆ ກັນໃນເບິດໃນບ້ານຫັ້ນກໍບໍ່ມີໃຜເອົາ ມີແຕ່ເຮົາກັບນ້ອງເຮົາກ່ອນໝູ່ ເຫັນບໍ່? ມາສ້ອມນີ້ ອ້າຍລາວຮູ້ດີເນາະ ແຕ່ຄັນກ່ອນ. ຄັນປ້າຍຄືກັນເນາະ ປ້າຍ. ແມ່ນ ແມ່ນ ບໍ່ມີໃຜເອົາ ເຮົາເອົາ ເຮົາຊິເອົາ ເພາະວ່າເຮົາກະໄປເຮັດງານຢູ່ໄທເດ້ ແຕ່ກ່ອນເດ້ ໄປເຮັດວຽກຢູ່ໄທ ແລ້ວບັດນີ້ກະມັກຫັ້ນແຫຼະ ມັກ ແລ້ວກະສຶກສາຂໍ້ມູນໃນຢູທູບ ເພິ່ນກະຣີວິວນູ່ນນັ້ນນີ້ ມັນກະຄັກຫັ້ນນະ ແລະໜຶ່ງມາມັນກະຢາກໄດ້ເນຍ ຈັກ 1.9 ມັນປະຢັດນ້ຳມັນນີ້ເດ້ ເຮົາກະເນັ້ນປະຢັດນີ້ແຫຼະ ແລ້ວກະຊ່ວງລ່າງມັນກະນິ້ມ ມັນກະຄັກ ຊ່ວງລ່າງມັນນິ້ມ ໂຕໂຕໂຍຕ້າຢາກແຂງຈັກໜ່ອຍ ຂັບໄດ້ແຂງນະ ຕ່າງກັນໂລດ. ມັນຈະເບົາເລີຍ ໂຕໂຍຕ້າ. ໂດຍ ໂດດລົງ ຄວາມຮູ້ສຶກໄດ້ແຫຼະ ຄວາມຮູ້ສຶກເວລາຂັບໄດ້. ໂດຍ ແລ້ວມັນກະແຂງໄປເບິດໄດ້ເດ້ ຊ່ວງລ່າງ ແລ້ວກະອັນນ່າ ຊ່ວງລ່າງ ແລ້ວກະຄາດກະແຂງ ຖ້າເຮົາຂັບນະ ບໍ່ຄືໂຕນີ້ ໂຕນີ້ມັນອ່ອນໄປເບິດ. ຫຼືເປັນນຳຄວາມເຄີຍຊິນບໍ່? ບໍ່ໄດ໋ ບໍ່ເຄີຍກໍ ແມ່ນເນາະ ເອົາແມ່ ເຈົ້າຂັບລົດອີຊູນີ້ ປ່ຽນຄັນນີ້ແລ້ວກໍຂຶ້ນໄປຄັນນັ້ນແບບທັນທີເລີຍນະ ຮຽບຮ້ອຍໂລດແຫຼະ. ຂອງຂ້ອຍກໍອີຊູຊູຄືກັນ. ນັ້ນແຫຼະ ແຂງ. ເວລາຂັບອີຊູຊູແລ້ວຮູ້ສຶກເວລາ ແຂງ. ມັນມາຂັບຄັນນີ້ກໍເກຍອໍໂຕ້ຊ້ຳ ຕົວດຽວຂາດ. ອີຊູຊູ ຂອງຂ້ອຍກໍອີຊູຊູຄືກັນ ຢູ່ເຮືອນນະກໍ ໄປຂັບວີໂກ້ ຮູ້ສຶກມັນຈະເບົາໆ ຢາກປິວໆ ເວລາແລ່ນໄວໆ ໂຄ້ງໆນະ. ສຳລັບຄວາມຮູ້ສຶກໃດ໋. ແມ່ນ. ຫຼືວ່າເຮົາຮູ້ສຶກວ່າເຮົາລຶ້ນ ແລ້ວກໍຄວາມມັກໃຜມັນເນາະ ວ່າໄດ້ ແມ່ນໆ ຄວາມມັກໃຜມັນ ກັບອັນປະເດັນທີສອງກໍ ຖ້າເຮົາບໍ່ມັກກໍລາຄາມັນແພງ ອີ່ຫຼີມັນແພງກວ່ານີ້ຫຼາຍຫັ້ນນະ ແຕ່ຄຸນນະພາບມັນກໍມັນບໍ່ໄດ້ຕ່າງກັນຫັ້ນນະ ແຕ່ມັນແພງໂຫດຫຼາຍ. ໂອ້ ລົດເກົ່າໆ ມືສອງນີ້ກໍ ປາດໂທ້ ສຽງຈັກຢູ່ຄຸເບິດແຫຼະ 800,000 900,000 ໂອ້ຍ ຕ້ານຄ່າຫຼຸດເລີຍເນາະ ຕົວນີ້ນີ້ກໍຖືວ່າຄຸ້ມຢູ່ ສຳລັບເຮົາມັນຄຸ້ມລະ ເພາະວ່າເຮົາໃຊ້ລົດນະ ແຕ່ເຮົາຮູ້ເລີຍວ່າມັນແບບ ໂອ້ ແບບເຫຼືອຕາຍແຫຼະ ວ່າໄດ້ກໍໄດ້ ຍັງບໍ່ໄດ້ລົງແຕ່ຫ້ວຍ ອັນຍັງບໍ່ລົງແຕ່ນ້ຳຂອງຫັ້ນແຫຼະ ຫ້ວຍຮ່ອງນີ້ລົງໝົດແລ້ວນີ້ນະ ຫ້ວຍຮ່ອງເຊບໍ່ໄດ້ຍັງ ບໍ່ໄດ້ຍັງ ເຄິ່ງປະຕູກໍໄປເບິດແຫຼະ. ເອົາ ຊ່າງໃຫຍ່ກໍຊິພັກແລ້ວບັດນີ້ ເຮັດ ປັ້ນເຂົ້າ ປັ້ນເຂົ້າ ໂອ້ຍ ເຮັດນາຄືກັນ ຊ່າງກໍໄດ້ເນາະ. ພີ່ນ້ອງເອີຍ ເພິ່ນໃສ່ແລ້ວກ່ອນຈັກໜ່ອຍ. ຊິຮອດເວລາຊ່າງພັກແລ້ວເດ້ນີ້ 5 ໂມງເຢັນ ບໍ່ໄດ້ໄປໃສເລີຍ ມື້ນີ້ກໍເບິດມື້ແປງແຕ່ລົດ. ກວດ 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 ເຄື່ອງເອັກຊະເລ ເອັກຊະເລເບິ່ງ. ປ່ຽນນ້ຳຕອງລິເກັດ ເຄື່ອງວັດ ເຄື່ອງວັດຄວາມດັນ ວັດການເຕັ້ນ ຄຳວ່າຄົນກໍແມ່ນເຄື່ອງວັດຄວາມດັນນະຕົວນີ້. ໄປຫາໝໍນີ້ ຕຣັດ ມາໂລດແລ້ວຕົວນີ້ ຕິກ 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 ໂລດແລ້ວ. ແລະ ພີ່ນ້ອງ ຕາມສະພາບການ ຄົນເຮົາຄືກັນແຫຼະ ອາຍຸຫຼາຍເຖົ້າມາແລ້ວກໍມີແຕ່ແນວເປັນແລ້ວບາດ. ແນ່ ຮ້ອນຈັບ. ເພິ່ນເຊັກກ່ອນຈັກໜ່ອຍ ພີ່ນ້ອງເອີຍ ຈັ່ງວ່າກັນ ຄ່ຳແລ້ວ. ໂອເຄ ປະກອບເຂົ້າແລ້ວບາດນີ້ ຍັງຈະມາຈູນໃຫ້ມັນເຂົ້າກັນບາດນີ້. ໂທ້ ລວດ ດຽວໃຫ້ຊ່າງເພິ່ນນີ້ກ່ອນ ພີ່ນ້ອງເອີຍ ໄປ ໄປຈ່າຍເງິນຖ້າຍາມຄ່ຳ ຈ່າຍເງິນກ່ອນ ຈ່າຍເງິນກ່ອນ ຈ່າຍຕັງກ່ອນ ເທົ່າໄຫຼ່. ໂອ້ຍ ເບິດມື້ຈົນຄ່ຳ. ກັບລົດ ຂໍບິນແດ່ ຫຶ ມັນໜັກຊິແລ້ວແລ້ວ ມັນເພິ່ນໃສ່ແລ້ວແລ້ວ ໃຫ້ເພິ່ນເຊັກຄັກແນ່ກໍບໍ່ ດຽວມັນຄ່ຳແລ້ວ ຊິຮອດໂມງເພິ່ນເລີກແລ້ວ. ເມຍກໍໂທຕາມລະ ຄ່ຳເລີຍພີ່ນ້ອງ ເພິ່ນຈົນເປີດໄຟລະ ໂທ້ ຄ່ຳຕ້ອຍ. ເອົາບິນກ່ອນ ຖ້າເອົາບິນກ່ອນ. ເຂົ້າຊ່ອງນັ້ນຕໍ່ອີກບາດ ເປັນຕາແລ້ວງ່າຍຢູ່ບໍ່ມັນ? ກະແຈ ປາດໂທ້ ຊິໄຄໆແນ່ບາດນີ້ເນາະ ວ່າແນວໃດ? ງຽບໆແດ່ຈັກໜ່ອຍ ພີ່ນ້ອງເອີຍ. ບໍ່ເຫັນເລີຍ ບໍ່ເຫັນຈ້ອຍ ເອົ້າ ບາດ ເອົາ ຢູ່ໃນບໍ່? ນີ້ ໂອເຄ ຮຽບຮ້ອຍບາດ ໄປຈ່າຍເງິນກ່ອນພີ່ນ້ອງເອີຍ ໃນພຸ້ນແຫຼະເນາະ ຈ່າຍເງິນກ່ອນພີ່ນ້ອງເອີຍ ເທົ່າໃດເດເນາະ ໂອ້ຍ ເງິນຄຳແຮ່ງບໍ່ມີຢູ່. ສະບາຍດີ ເທົ່າໃດນໍຄ່າເສຍຫາຍ? 4,503,000. 4 ລ້ານເລີຍເຫລອ? ປາດ 4,500,000 ພີ່ນ້ອງເອີຍ 3000 ກີບ 3000 ນີ້ກໍຫຼຸດບໍ່ໄດ້ບໍ່? ໂອ້ຍ ເວົ້າຫຍອກເດ້ພີ່ນ້ອງເອີຍ ເບິ່ງ ມີບໍ່ນີ້? 4,503,000. ເຈົ້າກໍຖ້າລໍຈ້ຳຢູ່ ເຈົ້າກໍຈະເວົ້າ ໂອ້ຍ ເທື່ອບໍ່ມີຈ່າຍເດ້ຊະ. ຍັງບໍ່ໄດ້ຈ້ຳ ເນາະ ເທື່ອບໍ່ມີຈ່າຍ ເຊັນໄວ້ກໍບໍ່ໄດ້ຈ້ຳເດ້. ເປັນເງິນບາດ 6,774 ບາດ ພີ່ນ້ອງເອີຍ. ອ້າວ ໂອ້ຍ 75 ຮະ ຈ້ຳຫົກເກົ້າເດ້. ບໍ່ແຫຼະ ເຮົາເຫັນເລກ 4 ເນາະ ບໍ່ໄດ້ເດ້ ຫຼອກລວງເດ້ ເຮັດໄປນັ້ນນະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ອ້າວ ເຈັດ ອ້າວ ເຈັດເນາະ 7,000 ອ້າວ ຈ້ຳ ບາດນີ້ ຖ້າແປັບໜຶ່ງ ໄປຖອນເງິນໃຫ້ ໂດຍ ຫົກ ເຈັດ ຈ້ຳບາດ ນີ້ ໂອເຄ ເອົາເງິນຖອນເດີ ໂດຍ ໂອ້ຍ ພີ່ນ້ອງເອີຍ 4,500,000 ເປັນເງິນບາດ 6,774 ບາດ ເປັນເງິນດອນ 209 ດອນ ຈ່າຍໄດ້ສາມສະກຸນ. ເຈົ້າ ວານນີ້ກໍເທົ່າໃດ ແປດເກົ້າພັນ ໝື່ນກວ່າບາດແຫຼະ ສອງມື້. ໂທ້ ພີ່ນ້ອງເອີຍ ຈຸກເຕີບຢູ່ແນວນີ້. ໂດຍ ຂອບໃຈ ຂອບໃຈ. ໄປ ພີ່ນ້ອງເອີຍ ເດີນທາງກ່ອນບາດນີ້ ໄປ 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 ເດີນທາງ ຄ່ຳມືດແລ້ວ ພີ່ນ້ອງເອີຍ ໄປຫາຍາຍເຖົ້າກ່ອນ ຊື້ເຄື່ອງຊື້ຂອງໄປໃຫ້ເພິ່ນເນາະ. ໄປ ອອກເດີນທາງ ເບິດເງິນໄປ 3-4 ລ້ານກວ່າ ພີ່ນ້ອງເອີຍ ບໍ່ໄຫວແບບນີ້ເນາະ. ໄປ ໄປ ພີ່ນ້ອງເອີຍ ມາຖາມເບິ່ງຜ້າຫົ່ມກ່ອນບາດນີ້ເນາະ. ເຮົາຊິຊື້ຜ້າຫົ່ມໄປແຈກ ມອບຄວາມອົບອຸ່ນ. ພີ່ນ້ອງເອີຍ ຈັກຊິເອົາປະມານໃດ ໄດ້ຖາມເບິ່ງລາຄາກ່ອນເນາະ. ສະບາຍດີອ້າຍ. ໂດຍ ຜ້າຫົ່ມນ້ອຍຍັງບໍ່ມາບໍ່ປີ? ມາແລ້ວ ມາແລ້ວ. ມາ ຜືນເທົ່າໃດນະ? ຮະ? ໂດຍ ຊ່ຳນີ້ເດ້ຊະ. ຕົວນີ້ມັນ ດຽວໆ ຕົວນີ້ເອົາໄວ້ກ່ອນ. ຜ້າຫົ່ມ ໂຕພໍດີ ພໍດີ ພໍດີ. ນີ້ ພີ່ນ້ອງເອີຍເນາະ ຕົວນີ້ກໍຜືນໃຫຍ່ແດ່ຈັກໜ່ອຍ. ມັນຊິມີຜືນນ້ອຍກວ່ານີ້ ແລ້ວກໍຜືນໃຫຍ່. ຜ້າຫົ່ມຈິ້ວ ເທົ່າໃດເກາະ? 45. 45,000. ຕົວໃຫຍ່ເດ້. ຕົວນັ້ນບໍ່? ນີ້ ຕົວສອບ 40 ແລ້ວຕາ. ຕົວນັ້ນໄລ່ຜືນລະແສນ. ຜືນລະແສນ ຜືນລະແສນ ແສນ. ດຽວເພິ່ງເບິ່ງບໍ່? ເພິ່ງເບິ່ງກໍໄດ້. ນີ້ກໍມີແບບນີ້ ເຮົາຍັງບໍ່ໄດ້ພັດ ເຄື່ອງຫາກັນມາ. ບໍ່ ກໍຢາກມາສັ່ງໄວ້ຊື່ນະ. ໂດຍ ທັນໄດ້ເອົາມື້ນີ້ດອກ. ໂດຍ ນີ້ເດ້. ເທົ່າໃດແບບນີ້? ຕົວນີ້ 120,000. ຖ້າຄະແນນແມ່ນເອົາອັນນັ້ນກໍຊິໄລ່ໃຫ້ອັນ ຕົວນີ້ໃຫຍ່ເນາະ. ຕຸ້ມແບບສອງຄົນໄດ້ນະ. ໄດ້ອັນນີ້ ສະບາຍ. ໂອເຄ ໂອເຄ ໂອເຄ. ນັ້ນຢູ່ ຄືລະແສນ. ຕົວນີ້ 45. ຕົວນີ້ເດ້? ຕົວນີ້ 110,000 ຂາຍນຳ 110,000 ແຕ່ກັບຜືນໃຫຍ່. ນີ້ກໍໃຫຍ່ ນີ້ 110,000 ເນາະ. 110,000. 110 ກໍປະມານ 100 ກວ່າບາດເນາະ. ແມ່ນ. 180 ບາດ ປະມານນີ້ 70-80. ຕົວນັ້ນ 100,000 ກໍ 100 ກວ່າບາດຄືກັນ. ເນື້ອມັນຕົວນີ້ຊິດີກວ່າ. ເນື້ອດີກວ່າ. ຫາກຕົວນັ້ນຫາກະຕຸ້ມຍາມຮ້ອນຍາມໜາວກໍໄດ້. ຕຸ້ມຍາມຮ້ອນບໍ່ໄຫວຕິ? ໄດ້ ໄດ້ຢູ່. ບໍ່ໄຫວ ເຫື່ອແຕກເດ້. ຕົວນີ້ເດ້ ໃສ່ເບິ່ງ ພື້ເບິ່ງດູຕົວນີ້. ໃຫ້ຜູ້ເຖົ້າໄປແບບຕຸ້ມ ໄປຜິງໄຟນະ. ພໍດີ ພໍດີ ພໍດີງາມແບບນີ້ ແບບ ເອີຍ ເຈີ ປະມານນີ້. ພີ່ນ້ອງ ອຸ່ນດີໆເດ້ ເນາະ. ມັນບາງຢູ່ແຕ່ອຸ່ນເດ້ ແບບ ເອົາ ມັນເປັນຜ້ານາໂນ ໄປຊຸມແຊວກັນ ແບບຜິງໄຟນຳກັນນະພີ່ນ້ອງ. ໄປຈິບກາເຟ. ແມ່ນ ຕອນເຊົ້າໆ ຜູ້ເຖົ້າເພິ່ນມັກ. ແມ່ນ. ບໍ່ແຕ່ຜູ້ເຖົ້າເດ້ ຜູ້ໜຸ່ມຄືກັນນະ ມັນໜາວເນາະ. ບໍ່ຕຽງກະຕຸ້ມເດ້ພີ່ນ້ອງເອີຍ ແຕ່ກ່ອນນີ້ ພໍດີງາມ. ມີຫຼາຍສີ. 45,000 ປະມານຈັກບາດ? 70-80 ບໍ່ ຮອດບໍ່? 60 ບາດກະ 60 ປາຍບາດນີ້ແຫຼະ. ຕີ 70 ຊະເນາະ ປະມານ 70 ບາດ. 65 ບາດ. 65 ບາດ. ໂດຍ. ເພື່ອເງິນຂຶ້ນເງິນລົງປະມານນີ້ ແມ່ນ 60-70 ບາດປະມານນີ້ ຖືວ່າທຳມະດາຢູ່ເດ້. ໂອເຄ ເອົາຜືນນ້ອຍນີ້ແຫຼະ ພໍໄດ້ອັນນັ້ນກ່ອນ ພີ່ນ້ອງເອີຍ ຈັ່ງວ່າກັນ. ໂດຍ ຜືນນ້ອຍນີ້ 45 ປະມານ 50 ຜືນເທົ່າໃດເກາະ? 50 ຜືນກະ 2,250,000. 2,250,000 ເນາະ. ເອົາເບິ່ງ ເອົາໄວ້ກ່ອນ 50 ຜືນກ່ອນ. ໂດຍ. ພີ່ນ້ອງເອີຍ ຈັກ 50 ຜືນ 50 ຜືນ. ຕົວນັ້ນເດ້ ຕົວໃຫຍ່ນີ້ເອົາໄວ້ຈັກ 10 ຜືນ 10 20 ເອົາໄວ້ຈັກ 20 ກ່ອນ. ໂດຍ. ແຕ່ມີເພີ່ມຕື່ມກະ ໂດຍ ມີເພີ່ມຕື່ມແລ້ວຊິມາສັ່ງໄວ້ອີກ. ໂດຍ ໂດຍ. ເພາະວ່າມີ 20 ຕົວນີ້ 50 ອັນນັ້ນ 20 ເນາະ. ໂດຍ ເອົາໄວ້ຈັກນີ້ກ່ອນພີ່ນ້ອງເອີຍເນາະ. ນີ້ພໍດີ ພໍດີງາມນະ ພໍດີຈິ້ວ ອັນນີ້ ພໍດີຖື ພໍດີຮົ່ມງາມ. ອັນນີ້ກໍສຳລັບຄອບຄົວ ຄອບຄົວໜຶ່ງ ຕຸ້ມສອງຄົນໄດ້ປະນະ. ແມ່ນ ຕຸ້ມສະບາຍ ພໍດີງາມ. ກໍບໍ່ຮ້ອນແຮງ. ແມ່ນ ອຸ່ນ ຜືນລະ 100,000 ກີບ ແຕ່ກໍໂອເຄຢູ່ເດ້ເນາະ ມັນ 170-80 ບາດ. ນີ້ພີ່ນ້ອງເອີຍ ຜ້າຫົ່ມພໍດີງາມ. ຊິເອົາໄປໃຫ້ຍາຍເພິ່ນຜືນໜຶ່ງ. ໂອເຄ ມີແຕ່ດຽວເຮົາຊິມາເອົາເດີ. ໂດຍ. ບໍ່ແມ່ນມື້ອື່ນກໍມື້ຮືນີ້ລະ ມາເບິ່ງສອງສາມມື້ນີ້ແຫຼະ. ໂດຍ. ຊິມາຖາມເບິ່ງວ່າມີຫຼືບໍ່ມີນະ ກະນັ້ນແຫຼະ ຊິອັນນັ້ນປະໄວ້ນຳລາວນີ້ແຫຼະພີ່ນ້ອງເອີຍ. ໂດຍ ໂດຍ ໂດຍ. ເປັນມັດ ວ່າຍາມໜາວມາແລ້ວ ຫາກະສັ່ງມາບໍ່? ແມ່ນ ສັ່ງເປັນທິດແລ້ວ ຫາກະໄດ້ມາ. ໂອເຄ ໂອເຄ ດຽວນີ້ ນີ້ແຫຼະທີ່ເຮົາເຄີຍຊື້ໄປແຈກແຕ່ເກົ່າກັນນີ້ແຫຼະ. ໄປແຈກທຸກປີ ຮອດຍາມໜາວແລ້ວກະ ຮອດໂຕນີ້ ຍາມແລ້ວເນາະ. ແມ່ນ ນີ້ເຮົາຊິໃຫ້ຜູ້ລະຜືນ ຜູ້ລະຜືນ ຜູ້ລະຜືນ. ອັນນີ້ຊິໃຫ້ເປັນຄອບຄົວໜຶ່ງ ອັນໜຶ່ງຊິນະ ປະມານນີ້. ໄປ ສາຍ ມີແຕ່ວ່າດຽວອັນຈົດບິນໄວ້ໃຫ້ເຮົາ. ໂດຍ. ເພື່ອວ່າມັນມີຜູ້ເພີ່ມຕື່ມອີກ ແລ້ວເຮົາຊິມາແຈ້ງຕື່ມອີກນະ ແຕ່ວ່າເບື້ອງຕົ້ນເອົາຊ່ຳນີ້ກ່ອນເນາະ. ໂດຍ ແຕ່ວ່າມື້ນີ້ເອົາອັນໂຕນີ້ກ່ອນຜືນໜຶ່ງ ດຽວເຮົາຊິຈ່າຍເລີຍໂຕນີ້. ໂດຍ ອັນເຊັດໃຫ້ບໍ່ຊຽງ. ໂດຍ ໂດຍ ຈະເອົາໄປໃຫ້ຜູ້ເຖົ້າກ່ອນ ດຽວຊິມາເອົາ ປະມານເທົ່າໃດບຸ? ນີ້ກະໂຕນີ້ 2 ລ້ານປາຍ ໂຕນີ້ 2 ລ້ານ ກະປະມານ 4 ລ້ານປາຍເນາະ. ໂອເຄ ປະມານ 4 ລ້ານປາຍ ດຽວມາຈອງລາວໄວ້ກ່ອນພີ່ນ້ອງເອີຍ. ໂດຍ. ແຕ່ຢ້ານມັນບໍ່ມີຫັ້ນນະ. ປົກກະຕິຍາມ ໜາວຈັກໜ້ອຍນີ້ກໍຢາກອັນນັ້ນໄດ້ເຄື່ອງ. ໂດຍ ຢາກຂາຍ ມັນກໍຍາມໜາວແລ້ວໃຜກໍຕ້ອງການຫຼາຍເນາະ. ໂດຍ ພີ່ນ້ອງເອີຍ ເອົາ ດຽວເພີ່ມຕື່ມ ດຽວເຮົາຊິມາສັ່ງລາວໄວ້ອີກ ພີ່ນ້ອງເອີຍ. ແຕ່ວ່າເບື້ອງຕົ້ນເອົາ 50 ຕົວນັ້ນເອົາ 20 ກ່ອນ. ກໍງົບມີຢູ່ປະມານ 4 ລ້ານປາຍພໍດີ. ໂດຍ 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 ຂອບໃຈ ຫຼາຍໆ ເຈົ້າ ຂອບໃຈຫຼາຍ ໆ ໂດຍ ໄປ. ຕົວນີ້ກໍມາໄວ້ຫຼາຍຢູ່ຕິເນາະ ຫຼືວ່າ ຫຼາຍຢູ່. ໂອເຄ ເພື່ອວ່າມີເພີ່ມຕື່ມ ດຽວຊິມາ ໂດຍ ເພີ່ມອີກ. ອັນຈົດເບີໂທໃຫ້ເຮົາແດ່ ໂດຍ ລາງເທື່ອກໍນັ້ນນະ ເຮົາຊິມາເພີ່ມຕື່ມໄວ້. ໂອເຄ ໄປ ຖ້າວ່າເອົາເພີ່ມຕື່ມ ເຮົາຊິໂທມາສັ່ງເດີ. ໂດຍ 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 ໄປ. ບໍ່ມີຂອງເມືອ ຜ້າຫົ່ມເຂົ້າທາງໃນເດີ. ໄປພີ່ນ້ອງເອີຍ ບ່າວຕຽງເດີນທາງຕໍ່ກ່ອນບັດນີ້ເນາະ ກະມາສັ່ງຜ້າຫົ່ມໄວ້. ງົບເຮົາກໍມີບໍ່ຫຼາຍ ຕອນນີ້ກໍມີຢູ່ປະມານ 4 ລ້ານປາຍ ເອົາສ່ຳນີ້ກ່ອນ. ແຕ່ມັນຍັງບໍ່ເຕັມລົດດອກ ແຕ່ວ່າເຮົາກໍສ່ຳທີ່ວ່າເຮົາມີງົບກ່ອນເນາະ. ຖ້າມີງົບເພີ່ມຕື່ມ ເຮົາກໍຊິມາສັ່ງໄວ້ອີກເນາະ. ອັນນີ້ກໍຜືນໜຶ່ງລະ 100,000 ກີບ ປະມານ 170-80 ບາດນີ້ແຫຼະເນາະ. ຖ້າເປັນເງິນດອນກໍປະມານຮອດບໍ່ ຜືນລະປະມານ 9 ດອນ 8-9 ດອນນີ້ຜືນໜຶ່ງ. ພີ່ນ້ອງເອີຍ ບໍ່ແມ່ນ ບໍ່ຮອດເນາະ ປະມານ 5 ດອນ 6 ດອນ ປະມານ 5 ດອນ ປະມານນີ້ ພີ່ນ້ອງເອີຍ. ໄປ ບ່າວຕຽງຂໍຕົວເດີນທາງກ່ອນ. ນີ້ເອົາໄປໃຫ້ຍາຍກ່ອນ ຊິໄປຫາຍາຍເພິ່ນເນາະ ພີ່ນ້ອງເນາະ. ດຽວຟັງເບິ່ງອີກມື້ສອງມື້ແຫຼະ ບ່າວຕຽງກໍຊິເດີນທາງເນາະ. ຊື້ຜ້າຫົ່ມແພັບປົກແລ້ວກໍຊິເດີນທາງ ພີ່ນ້ອງເອີຍ. ໄປ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສະບາຍດີເດີ ພີ່ນ້ອງເດີ ບາຍບາຍ.